ບັນຍາກາດການເດີນທາງຂຶ້ນແມ່ນ້ຳຂອງຈາກຫຼວງພະບາງໄປທີ່ປາກແບງ ຊ່ວງນີ້ວ່າຈະເປັນຈັ່ງໃດ, ບັນຍາກາດຈະສວຍງາມສ່ຳໃດ, ໄປເບິ່ງໄປຊົມຄລິບນີ້ນຳກັນເລີຍພີ່ນ້ອງ. ສະບາຍດີຕອນເຊົ້າທ່ານຜູ້ຊົມເມີທຸກຄົນ. ຕອນນີ້ອຸ່ນໃຈຢູ່ທີ່ທ່າເຮືອບ້ານດອນພີ່ນ້ອງ. ຈຸດນີ້ກໍຄືສະມາຄົມເຮືອຂົນສົ່ງນະ ຢູ່ແຂວງຫຼວງພະບາງນັ້ນເອງ. ສຳລັບວິດີໂອນີ້ອຸ່ນໃຈຈະພາທຸກທ່ານໄປເບິ່ງບັນຍາກາດການເດີນທາງດ້ວຍເຮືອນະ ຢູ່ທີ່ແມ່ນ້ຳຂອງໄປທີ່ປາກແບງພີ່ນ້ອງ. ລອງໄປເບິ່ງບັນຍາກາດນຳກັນນະ. ກ່ອນອື່ນໝົດອຸ່ນໃຈຈະໄປຊື້ປີ້ກ່ອນພີ່ນ້ອງ, ຊື້ປີ້ກ່ອນນະ. ຫ້ອງການປີ້ຢູ່ໃນນີ້ເລີຍ. ຕອນນີ້ອຸ່ນໃຈກໍໄດ້ປີ້ເຮືອເປັນທີ່ຮຽບຮ້ອຍພີ່ນ້ອງ. ສຳລັບຄົນລາວນີ້ປີ້ໜຶ່ງ 190,000 ກີບ ອອກຈາກນີ້ໄປຫາປາກແບງພີ່ນ້ອງ. ກໍໜ້າຈະໃຊ້ເວລາຫຼາຍຊົ່ວໂມງພໍສົມຄວນ ອອກຈາກນີ້ໄປຫາປາກແບງ ໜ້າຈະໝົດວັນເລີຍລະ. ສ່ວນວ່າທ່າເຮືອບ້ານດອນແຫ່ງນີ້ກໍຢູ່ຫ່າງຈາກຕົວເມືອງຫຼວງພະບາງປະມານ 7 ຫາ 8 ກິໂລແມັດນີ້ແຫຼະພີ່ນ້ອງເອີຍ. ແລ້ວເຮືອນີ້ອອກທຸກໆວັນເນາະ, ຊ່ວງນີ້ວັນລະລຳ. ອອກຈາກທ່າເຮືອນີ້ 8 ໂມງເຄິ່ງເດີພີ່ນ້ອງ. ຖ້າຫາກທ່ານໃດມີແຜນຈະຂຶ້ນໄປປາກແບງ ກໍຕ້ອງມາຮອດນີ້ກ່ອນ 8 ໂມງເຄິ່ງເນາະ. ເຮືອລຳຈະອອກມື້ນີ້ບໍ່ໃຫຍ່ປານໃດ ແຕ່ກະເບິ່ງຊົງນີ້ຄືຊິບໍ່ເຕັມ ເພາະວ່າຕອນນີ້ກໍໃກ້ຈະຮອດ 8 ໂມງເຄິ່ງລະ. ເຮືອບັນທຸກ ເຮືອໂດຍສານຕ່າງໆ ກໍຈອດເຕັມຢູ່ນີ້ເລີຍລະພີ່ນ້ອງ, ທ່າເຮືອບ້ານດອນ. ແມ່ນ້ຳຂອງຊ່ວງນີ້ກໍຖືວ່າຢູ່ໃນເກນປົກກະຕິຂອງຊ່ວງລະດູແລ້ງເນາະພີ່ນ້ອງ. ເຮົາຈະຂຶ້ນໄປທາງນີ້ເນາະ, ຂຶ້ນແມ່ນ້ຳຂອງ, ຂຶ້ນແມ່ນ້ຳຂອງ. ອອກຈາກນີ້ລ່ອງແມ່ນ້ຳຂອງໄປຫາຫຼວງພະບາງກັນ ມີແຕ່ໜ້ອຍດຽວພີ່ນ້ອງ. 5 ນາທີ 10 ນາທີກໍຮອດແລ້ວເນາະ, ລ່ອງນ້ຳຂອງໄປຫາຕົວເມືອງ. ຜູ້ໂດຍສານຫຼາຍຄົນທີ່ວ່າຂຶ້ນເຮືອໄປ ກໍສ່ວນໃຫຍ່ກໍຈະບໍ່ໄດ້ໄປປາກແບງທັງໝົດເນາະ, ກໍຈະມີຫຼາຍຄົນທີ່ວ່າຈະໄປລົງຢູ່ທີ່ບ້ານຕ່າງໆ ລຽບຕາມແຄມນ້ຳຂອງ ເພາະວ່າມີບາງບ້ານອາດຈະບໍ່ມີທາງເນາະ. ແລ້ວກະບາງບ້ານຫັ້ນອາດຈະມີທາງ ແຕ່ວ່າທາງສ່ວນໃຫຍ່ກໍຈະເປັນທາງດິນແດງ ບໍ່ສະດວກໃນການເດີນທາງ. ສະນັ້ນໄປທາງເຮືອນີ້ກໍຈະສະດວກສະບາຍທີ່ສຸດເລີຍລະ. ແລ້ວກໍອີກສ່ວນໜຶ່ງກໍຈະໄປຮອດປາກແບງພຸ້ນ, ແຕ່ວ່າຫຼັກໆນັກທ່ອງທ່ຽວກໍຈະໄປປາກແບງ. ເປົ້າໝາຍກໍຄືຈະເດີນທາງໄປຫ້ວຍຊາຍ ໄປຫາຊາຍແດນລາວໄທພຸ້ນແຫຼະພີ່ນ້ອງ. ຄືອຸ່ນໃຈກໍເຊັ່ນກັນເນາະ, ເປົ້າໝາຍອຸ່ນໃຈກໍຈະເດີນທາງໄປຮອດຫ້ວຍຊາຍພີ່ນ້ອງ, ແຕ່ວ່າມື້ນີ້ເຮົາຕ້ອງໄດ້ໄປນອນພັກຢູ່ທີ່ປາກແບງ. ໂອເຄພີ່ນ້ອງ, ລົງໄປຂຶ້ນເຮືອນຳກັນ, ດຽວຈັກໜ່ອຍເພິ່ນກໍໜ້າຈະອອກເດີນທາງລະ. ຖືວ່າຜູ້ໂດຍສານນີ້ເກືອບເຕັມເລີຍພີ່ນ້ອງ, ໜ້າຈະຮອດ 100 ເນາະ, 100 ປາຍໜ້ອຍໜຶ່ງນີ້ແຫຼະພີ່ນ້ອງເອີຍ. ກະໄລ່ວ່າເຕັມເລີຍລະ, ເຫັນວ່າງຢູ່ສອງສາມຕັ່ງ. ຕອນນີ້ເຮົາກະອອກແລ້ວພີ່ນ້ອງ, ເຮືອກຳລັງມຸ່ງໜ້າຂຶ້ນແລ້ວພີ່ນ້ອງ, ມຸ່ງໜ້າຂຶ້ນເໜືອແລ້ວເນາະ. ກຳລັງອອກໄປແລ້ວ, ເດີນທາງແລ້ວພີ່ນ້ອງເອີຍ. ກະໄປເບິ່ງບັນຍາກາດຕາມທາງນຳກັນ. ອຸ່ນໃຈຈະຖ່າຍເປັນຈຸດໆໄປເນາະ ຈົນໄປຮອດປາກແບງ. ມື້ນີ້ໄປເບິ່ງວ່າເຮົາຈະໃຊ້ເວລາຈັກຊົ່ວໂມງ. ຕອນນີ້ກໍຄື 8 ໂມງເຄິ່ງພີ່ນ້ອງ. ນີ້ກໍຄືຂົວລົດໄຟພີ່ນ້ອງ, ຂົວລົດໄຟລາວຈີນ ຂ້າມແມ່ນ້ຳຂອງນັ້ນເອງເນາະ, ຢູ່ທີ່ຫຼວງພະບາງ. ສ່ວນວ່າຂົວລົດໄຟຂ້າມແມ່ນ້ຳຂອງນີ້ກໍມີຢູ່ສອງຈຸດເນາະ, ຈຸດໜຶ່ງກໍຄືຢູ່ຫຼວງພະບາງ ແລະ ຈຸດທີສອງຢູ່ເຂດແຂວງອຸດົມໄຊເນາະພີ່ນ້ອງ. ຍາວເລີຍລະ ເພາະວ່າບໍ່ໄດ້ຂ້າມແຕ່ນ້ຳເນາະ, ກໍຈະເຊື່ອມເຂົ້າໄປພູຢູ່ທາງໜ້າພຸ້ນນະ ເປັນອຸໂມງຍາວເລີຍ. ໃຊ້ເວລາພຽງແຕ່ຊົ່ວໂມງປາຍ ອອກຈາກທ່າເຮືອມາຮອດປາກອູພີ່ນ້ອງ. ຈຸດທີ່ເຫັນຢູ່ທາງໜ້ານີ້ກໍຄືປາກອູ, ຈຸດແມ່ນ້ຳອູໄຫຼມາປ່ອງໃສ່ແມ່ນ້ຳຂອງນັ້ນເອງ. ແລ້ວກົງກັນຂ້າມກັບບ້ານປາກອູກໍຈະເປັນຖ້ຳຕິ່ງເນາະ ຫຼືວ່າຖ້ຳປາກອູນັ້ນເອງ ທີ່ເຫັນຢູ່ທາງຊ້າຍມື. ກໍເປັນຖ້ຳສັກສິດແຫ່ງໜຶ່ງຢູ່ທີ່ແຂວງຫຼວງພະບາງ ແລ້ວກໍເປັນຈຸດຫຼັກໆທີ່ວ່ານັກທ່ອງທ່ຽວນິຍົມມາທ່ຽວມາຊົມເນາະ. ກໍເປັນຖ້ຳປະຫວັດສາດ ແລ້ວກໍວັດທະນະທຳພີ່ນ້ອງ ທີ່ວ່າມີພະພຸດທະຮູບຫຼາຍກວ່າ 4,000 ອົງນະ. ຈະມີຢູ່ສອງຖ້ຳ ກໍຄືມີຖ້ຳເທິງເນາະ ມີທາງຂຶ້ນໄປເທິງພຸ້ນ ແລ້ວກໍມີຖ້ຳລຸ່ມ ຢູ່ລຸ່ມນີ້ພີ່ນ້ອງ. ຕອນນີ້ກໍຢາກວ່າເຊົາແດ່ໜ້ອຍໜຶ່ງ ນັກທ່ອງທ່ຽວບໍ່ຫຼາຍປານໃດ. ຖ້າຫາກວ່າເປັນຊ່ວງສວຍໆໜ້ອຍໜຶ່ງນີ້ ນັກທ່ອງທ່ຽວເຕັມເລີຍພີ່ນ້ອງ. ຕອນນີ້ນັກທ່ອງທ່ຽວກໍໜ້າຈະກຳລັງຂີ່ເຮືອຂຶ້ນຈາກຫຼວງພະບາງມາເນາະ. ແລ້ວກໍຟາກນັ້ນກໍເປັນບ້ານປາກອູ ແລ້ວກໍປາກແມ່ນ້ຳອູ ໄຫຼເຂົ້າມາສູ່ແມ່ນ້ຳຂອງເນາະ. ງຽບສະຫງົບດີພີ່ນ້ອງ. ມື້ນີ້ອາກາດທ້ອງຟ້າແຈ່ມໃສ ເພາະວ່າມື້ວານນີ້ຕອນແລງມີຝົນຕົກລົງມາໜ້ອຍໜຶ່ງເນາະ ກໍເຮັດໃຫ້ອາກາດດີແດ່. ຕອນນີ້ກໍມາຮອດບ້ານມ່ວງແກ້ວເນາະ, ບ້ານມ່ວງແກ້ວຢູ່ຕິດກັບປາກອູນີ້ແຫຼະເນາະ. ກົງກັນຂ້າມກັບປາກອູ. ພໍດີມີຜູ້ໂດຍສານກຳລັງຈະຂຶ້ນເຮືອ ເຮົາກໍເລີຍວ່າມາຈອດແວ່ເອົາຜູ້ໂດຍສານ. ເຮືອກໍຊິປະມານນີ້ເນາະ ລຳໃຫຍ່ໆ. ບໍ່ຢາກຈອດແນວນີ້ນະ. ບາງຄັ້ງກໍຈະຍາກໜ້ອຍໜຶ່ງເນາະ ບາງຄັ້ງເນາະ ການຈອດເຮືອ. ບໍ່ຕາຍເຮືອບໍ່ຢຸດ ເຂົ້າດູໄດ້ ບໍ່ມີ. ທາງໜ້າມັນກໍເປັນເຂື່ອນແມ່ນ້ຳຂອງຫຼວງພະບາງພີ່ນ້ອງ ທີ່ວ່າກຳລັງຢູ່ໃນການກໍ່ສ້າງເນາະ. ເຂື່ອນແມ່ນ້ຳຂອງຫຼວງພະບາງ ກະກໍ່ສ້າງນີ້ກະແລ້ວຫຼາຍພໍສົມຄວນພີ່ນ້ອງ. ກະໜ້າຈະເປັນເຂື່ອນໃຫຍ່ໂຕມະໂຫລານເນາະ ອະລັງການງານສ້າງອີກເຂື່ອນໜຶ່ງ ຢູ່ທີ່ແມ່ນ້ຳຂອງຂອງເຮົາພີ່ນ້ອງ. ແຕ່ວ່າພູຜາປ່າໄມ້ເຂດນີ້ສວຍງາມເນາະ ມີພູຜາສູງໆ. ແລະເຂດນີ້ແມ່ນ້ຳຂອງກໍເປັນເຂດທີ່ວ່າມີຫີນມີຜາຫຼາຍພໍສົມຄວນ ແລ້ວນ້ຳກໍຈະແຄບລົງຈຸດນີ້ ສະນັ້ນນ້ຳຈະໄຫຼແຮງພໍສົມຄວນ. ຈຸດນີ້ກໍຈະເປັນກ້ອງເຂື່ອນເນາະ ເພິ່ນກຳລັງຂຸດລົງໄປເລິກໆເລີຍ ເປັນຈຸດທີ່ວ່າຈະເປັນກ້ອງທີ່ວ່ານ້ຳໄຫຼອອກຈາກເຂື່ອນ ໂຕເຂື່ອນຈະຢູ່ທາງໜ້ານີ້ເລີຍ. ໂອ້ ນ້ຳໄຫຼແຮງຫຼາຍຈຸດນີ້ ເພາະວ່າມັນຈະເປັນຊ່ອງແຄບເນາະ. ໂຕເຂື່ອນນີ້ກໍໜ້າຈະແມ່ນຈຸດນີ້ແຫຼະພີ່ນ້ອງ ເຊື່ອມເຂົ້າທາງຂວາມືນີ້ເນາະ ແລ້ວກໍທາງຊ້າຍມືທີ່ວ່າກຳລັງກໍ່ສ້າງຢູ່ນີ້ ໜ້າຈະເປັນໂຕເຂື່ອນເນາະ. ປາໂທ້ ຄວາມໜາພີ່ນ້ອງ. ວາມໜາຄວາມກວ້າງໃຫຍ່ໂຕ. ນີ້ເລີຍເນາະ ທີ່ວ່າເປັນໂຕເຂື່ອນທີ່ກຳລັງກໍ່ສ້າງຢູ່ ກໍຖືວ່າສຳເລັດໄປຫຼາຍພໍສົມຄວນ. ແຕ່ວ່າເທົ່າທີ່ອຸ່ນໃຈຮູ້ກໍຄືເປົ້າໝາຍ ແຜນສຳເລັດໃນປີ 2030 ເນາະ ເຂື່ອນແຫ່ງນີ້. ພີ່ນ້ອງ ໂຕເຂື່ອນ ແລ້ວອອກຈາກນີ້ໄປກໍຈະເປັນໜ້າເຂື່ອນເນາະ. ຫຼັງຈາກນັ້ນ ຫຼັງຈາກເຂື່ອນສຳເລັດກໍຈະເປັນໜ້າເຂື່ອນເລີຍເຂດນີ້. ຝັ່ງນີ້ກໍຈະເປັນພູສູງໆເລີຍເນາະ ເປັນພູສູງໆ ເປັນພູຜາສູງເລີຍ. ນີ້ຄືຂົວລົດໄຟອີກຈຸດໜຶ່ງເນາະ ເປັນຈຸດທີສອງ. ຈຸດນີ້ຈະຢູ່ເຂດບ້ານລາດຫານ ບ້ານລາດຫານກໍຢູ່ເມືອງງາ ແຂວງອຸດົມໄຊ ພີ່ນ້ອງ. ໂອ້ ສູງເລີຍເນາະ ແຕ່ວ່າແມ່ນ້ຳຂອງຈຸດນີ້ອາດຈະບໍ່ກວ້າງປານໃດ ສ່ຳກັບຢູ່ຂົວຕົວຢູ່ຫຼວງພະບາງ. ຫຼັງຈາກຂ້າມຂົວແລ້ວກໍເຂົ້າສູ່ອຸໂມງ ພີ່ນ້ອງ. ອຸໂມງນີ້ກໍໜ້າຈະຍາວພໍສົມຄວນ. ພູຜາປ່າໄມ້ກໍເລີ່ມຂຽວແລ້ວພີ່ນ້ອງ, ຕົ້ນໄມ້ຕ່າງໆກໍເລີ່ມຂຽວແລ້ວ, ແຕ່ວ່າມີຫຼາຍຈຸດຫຼາຍບ່ອນກໍຖາງໄຮ່ຖາງສວນເປັນທີ່ຮຽບຮ້ອຍ, ແລ້ວກໍບາງບ່ອນກໍເລີ່ມຈູດແລ້ວເນາະ. ຄວາມຈິງແລ້ວທ້ອງຟ້ານີ້ອາດຈະມືດມົວໜ້ອຍໜຶ່ງກ່ອນໜ້ານີ້ ເພາະວ່າບາງບ່ອນເພິ່ນກໍເລີ່ມຈູດໄຮ່ລະ, ແຕ່ວ່າມື້ວານຕອນແລງຝົນຕົກລົງມາ ກໍເລີຍເຮັດໃຫ້ອາກາດທີ່ວ່າທ້ອງຟ້າແຈ່ມແຈ້ງສົດໃສຂຶ້ນມາເນາະ. ໂອ້ ພໍດີລົດໄຟມາພີ່ນ້ອງ. ນີ້ລົດໄຟມາ. ພໍດີມີຜູ້ໂດຍສານຊິລົງຢູ່ບ້ານນີ້ ບໍ່ແນ່ໃຈວ່າບ້ານຫຍັງພີ່ນ້ອງ, ເຮືອກໍເລີຍວ່າຊະລໍຄວາມໄວ ແລ້ວກໍຈະຈອດເອົາຜູ້ໂດຍສານລົງ. ກໍຖືວ່າເປັນບ້ານທຳອິດເນາະ ຕັ້ງແຕ່ຂຶ້ນຈາກຫຼວງພະບາງມາ ເປັນບ້ານທຳອິດທີ່ວ່າມີຜູ້ໂດຍສານລົງຈາກເຮືອ. ຫຼັງຈາກຜູ້ໂດຍສານລົງແລ້ວກໍໄປຕໍ່ ມີສອງສາມຄົນເນາະ ລົງຢູ່ບ້ານນີ້. ບໍ່ແນ່ໃຈວ່າບ້ານນີ້ເພິ່ນມີທາງບໍ່ ມີເສັ້ນທາງທີ່ວ່າເຊື່ອມ ສາມາດອອກຈາກບ້ານໄດ້ບໍ່ ຫຼືວ່າມີແຕ່ເຂົ້າອອກໝູ່ບ້ານດ້ວຍເຮືອແບບນີ້. ເພາະວ່າມີຫຼາຍບ້ານກໍຈະບໍ່ມີເສັ້ນທາງ ຈະເຂົ້າອອກບ້ານດ້ວຍເຮືອແບບນີ້ເລີຍ. ຕັ້ງແຕ່ອອກຈາກຫຼວງພະບາງມາກະຫາກະເຫັນເຮືອລຳທຳອິດເນາະພີ່ນ້ອງ ທີ່ວ່າສວນທາງກັນ, ກະໜ້າຈະເປັນເຮືອທີ່ວ່າລ່ອງມາຈາກປາກແບງ. ກະໝາຍຄວາມວ່າຕອນນີ້ເຮົາໃກ້ໆຈະຮອດເຂດລະຫວ່າງເຄິ່ງທາງແລ້ວພີ່ນ້ອງ. ອັນນີ້ຄືບ້ານຫາດເຕີເນາະ ທີ່ວ່າຜູ້ໂດຍສານລົງຫຼາຍທີ່ສຸດເລີຍພີ່ນ້ອງ, ກະຖືວ່າເປັນບ້ານໃຫຍ່ສົມຄວນ. ລົງນີ້ເກືອບວ່າ 20 ກວ່າຄົນເນາະ. ລົງຫຼາຍເລີຍລະ. ຖືວ່າສ່ວນໃຫຍ່ຄົນລາວກໍຈະລົງນີ້ສ່ວນຫຼາຍ, ແລ້ວນັ້ນກໍເປັນນັກທ່ອງທ່ຽວຜູ້ໂດຍສານຄົນຕ່າງປະເທດເນາະ ທີ່ວ່າຍັງຂຶ້ນໄປຕໍ່ປາກແບງ. ບ້ານຫາດເຕີ. ຫຼັງຈາກແວ່ເອົາຜູ້ໂດຍສານລົງກະຂຶ້ນໄປຕໍ່ພີ່ນ້ອງ, ຂຶ້ນຕໍ່. ບາດນີ້ບໍ່ແນ່ໃຈວ່າຍັງຈະມີຄົນອອກຕື່ມຫຼາຍບໍ່, ເພາະວ່າຄົນລາວກະບໍ່ເຫຼືອຫຼາຍປານໃດລະ, ສ່ວນໃຫຍ່ກໍຈະເປັນນັກທ່ອງທ່ຽວ. ການຈອດເຮືອ ຫຼືວ່າການທຽບທ່ານີ້ກໍໃຊ້ເວລາເຕີບໜຶ່ງເນາະ, ບາງບ່ອນບາງຈຸດ ເພາະວ່າມັນບໍ່ຄືລົດພີ່ນ້ອງ, ບາງທ່ານີ້ກໍນ້ຳໄຫຼແຮງ ກໍອາດຈະຫຍຸ້ງຍາກໜ້ອຍໜຶ່ງ. ສະນັ້ນກໍໃຊ້ເວລາໄປຫຼາຍພໍສົມຄວນເນາະ. ຢູ່ເຂດນີ້ກໍຈະເຫັນປະຊາຊົນມາຊອກຄຳພີ່ນ້ອງ ມາຂຸດຄຳຫຼາຍເລີຍເນາະ ລຽບແຄມແມ່ນ້ຳນີ້. ຖືວ່າແຕ່ລະບ້ານຫັ້ນກໍຈະເຫັນມີປະຊາຊົນມາລົງນ້ຳຊອກຫາຄຳແບບນີ້ເນາະ. ອາດຈະໄກແດ່ໜ້ອຍໜຶ່ງ ອາດຈະບໍ່ເຫັນດີປານໃດ ເພາະວ່າກ້ອງເຮົາຊູມເຂົ້າໄປບໍ່ໄດ້ພີ່ນ້ອງ. ແຕ່ວ່າສະພາບອາກາດຕອນນີ້ກໍຄືຟ້າມືດຟ້າມົວ ຄ້າຍໆຄືຝົນຈະຕົກເນາະ. ເບິ່ງຊົງນີ້ຄືຊິຕົກແນ່ນອນລະ. ຝົນຕົກແທ້ໆ ພີ່ນ້ອງເອີຍ ຝົນມາແລ້ວ ຝົນມາແລ້ວ. ມີທັງຝົນທັງລົມນະ ຝົນຕົກແລ້ວກໍມີລົມພ້ອມ. ແຕ່ຫາກວ່າບໍ່ຕົກແຮງປານໃດດອກເນາະ. ກໍຫວັງວ່າຄົງຊິບໍ່ຕົກແຮງເກີນໄປພີ່ນ້ອງ. ປົກກະຕິແລ້ວຝົນລະດູນີ້ກໍຈະບໍ່ແຮງປານໃດ ແຕ່ວ່າອາດຈະມີລົມແຮງໄດ້ເນາະ. ບ້ານຄົກແອກ ມີຜູ້ໂດຍສານລົງທີ່ບ້ານຄົກແອກ. ບ້ານນີ້ກໍເປັນບ້ານເກົ່າບ້ານແກ່ບ້ານໃຫຍ່ພໍສົມຄວນເນາະ. ຈະມີຜູ້ຄົນເນາະ ຂຶ້ນລ່ອງ ບໍ່ວ່າຈະໄປທາງຫຼວງພະບາງ ຫຼືວ່າທາງປາກແບງ ຫຼາຍພໍສົມຄວນເນາະ. ຜູ້ໂດຍສານກໍອອກຢູ່ນີ້ປະມານຫົກເຈັດຄົນ. ໂອເຄ ບາດນີ້ໄປຕໍ່ພີ່ນ້ອງ ຜູ້ໂດຍສານນ້ອຍລົງ ນ້ອຍລົງເນາະ. ຕອນນີ້ສ່ວນຫຼາຍກໍເຫຼືອເປັນນັກທ່ອງທ່ຽວເນາະ. ຊ່ວງໜຶ່ງຝົນຕົກລົງມາພີ່ນ້ອງ ຕອນນີ້ຝົນເຊົາລະ ກະເຮັດໃຫ້ອາກາດປອດໂປ່ງແຈ່ມໃສຂຶ້ນມາ ເຫັນຕາເວັນອ່ອນໆລະ ເພາະວ່າມື້ນີ້ໝົດເຊົ້າເກືອບບໍ່ເຫັນຕາເວັນ ແຕ່ວ່າຫຼັງຈາກຝົນຕົກລະກະເຫັນຕາເວັນເນາະ. ແຕ່ວ່າອາກາດເຢັນສະບາຍພີ່ນ້ອງເອີຍ ລົມພັດແຮງພໍສົມຄວນເນາະ ກະຖືວ່າເກືອບໜາວເລີຍແຫຼະເນາະ ຫຼັງຕາເວັນຕ່ຳລົງໄປເລື້ອຍໆ. ມື້ນີ້ເຮົາໄປຮອດປາກແບງໜ້າຈະເກືອບຄ່ຳພຸ້ນແຫຼະ ຮ້າຍບໍ່ດີນີ້ໜ້າຈະຕາເວັນຕົກພຸ້ນແຫຼະ ຈຶ່ງຮອດປາກແບງພີ່ນ້ອງ. ກະຖືວ່າເຮົາເດີນທາງມຸ່ງໜ້າໄປທາງທິດຕາເວັນຕົກເລີຍຕອນນີ້ ເຫັນຕາເວັນຢູ່ທາງໜ້າພຸ້ນ ກະຕ່ຳລົງໄປເລື້ອຍໆ ຈັກໜ້ອຍນີ້ໜ້າຈະຮອດລະ ເພາະວ່າເບິ່ງຕາເວັນນີ້ກໍເກືອບຈະລັບຂອບຟ້າແລ້ວພີ່ນ້ອງເອີຍ. ແຕ່ບັນຍາກາດດີໆ ເບິ່ງເຮືອຕອນນີ້ກໍຖືວ່າໂລ່ງເລີຍ ເພາະວ່າຕອນເຊົ້າ ຕອນອອກຈາກທ່າເຮືອບ້ານດອນທີ່ນະຄອນຫຼວງພະບາງນີ້ ເຄື່ອງຢູ່ທາງໜ້ານີ້ເຕັມພີ່ນ້ອງ. ແຕ່ວ່າສ່ວນໃຫຍ່ກໍຈະເປັນເຄື່ອງຂອງຜູ້ໂດຍສານຄົນລາວເຮົາ ທີ່ວ່າເພິ່ນມາລົງຕາມບ້ານຕ່າງໆ ລຽບແຄມນ້ຳຂອງ. ຕອນນີ້ກໍເຫຼືອແຕ່ນັກທ່ອງທ່ຽວ. ບ້ານຫ້ວຍໂທມພີ່ນ້ອງ ອັນນີ້ຄືມາຮອດບ້ານຫ້ວຍໂທມ ກະມີຜູ້ໂດຍສານອອກເນາະ ສອງສາມຄົນ ຕ້ອງໄດ້ຈອດ. ກະໃກ້ຈະຮອດປາກແບງລະພີ່ນ້ອງ ຄິດວ່າຍັງອີກຕື່ມປະມານຊົ່ວໂມງໜຶ່ງເນາະ. ຕອນນີ້ກະ 5 ໂມງປາຍແລ້ວເດ້ພີ່ນ້ອງ 5 ໂມງປາຍລະ. ຄາດວ່າຈະຮອດປະມານ 6 ໂມງ 6 ໂມງປາຍໜ້ອຍໜຶ່ງ. ຮຽບຮ້ອຍ ອອກ. ສອງສາມຄົນນະ ອອກນີ້. ຮອດແລ້ວປາກແບງພີ່ນ້ອງ ຮອດແລ້ວປາກແບງ. ກໍໃຊ້ເວລາໄປຫຼາຍພໍສົມຄວນເນາະ ອອກຕັ້ງແຕ່ 8 ໂມງເຄິ່ງ ຈົນມາຮອດຕອນນີ້ພໍດີ 6 ໂມງເນາະ 6 ໂມງປາຍ 5 ນາທີພີ່ນ້ອງ. ກໍຖືວ່າໃຊ້ເວລາໄປຫຼາຍຊົ່ວໂມງພໍສົມຄວນ. ວ້າວ ຈົນຄ່ຳເລີຍເນາະ ໝົດວັນ. ທ່າເຮືອຢູ່ທາງໜ້ານີ້ເລີຍພີ່ນ້ອງ ພໍດີຕາເວັນຕົກດິນ. ຮອດແລ້ວ. ສຸດຍອດພີ່ນ້ອງ. ຍາມນ້ຳແຫ້ງນີ້ອາດຈະຊ້າໜ້ອຍໜຶ່ງເນາະ ເພາະວ່າເຮົາຕ້ອງໄປຕາມແລວນ້ຳ. ຂາຂຶ້ນມານີ້ອາດຈະຊ້າ ແຕ່ວ່າຂາລ່ອງອອກຈາກນີ້ໄປຫຼວງພະບາງກໍອາດຈະໄວກວ່ານີ້ໜ້ອຍໜຶ່ງເນາະ. ໂທ້ ພີ່ນ້ອງ ປາກແບງ. ກະຊິປະມານນີ້ພີ່ນ້ອງ ເດີນທາງຈາກຫຼວງພະບາງມາຫາປາກແບງດ້ວຍທາງເຮືອເນາະ ຂຶ້ນແມ່ນ້ຳຂອງ ກະໃຊ້ເວລາໄປ 9 ຊົ່ວໂມງກວ່າພີ່ນ້ອງເອີຍ. ແຕ່ວ່າຈະແວ່ຫຼາຍບ່ອນໜ້ອຍໜຶ່ງເນາະ ໂດຍສະເພາະແວ່ບ້ານຕ່າງໆ ເອົາຜູ້ໂດຍສານຂຶ້ນລົງ. ຄັນຖ້າບໍ່ແວ່ນີ້ກໍອາດຈະປະມານ 8 ຊົ່ວໂມງເນາະ. ອັນນີ້ແວ່ມາຫຼາຍບ່ອນແດ່ ນ້ຳກໍໄຫຼແຮງແດ່. ຄັນຂາລ່ອງນີ້ອາດຈະໄວເນາະພີ່ນ້ອງ. ກໍຊິປະມານນີ້ລະ ການເດີນທາງໝົດວັນ. ຖ້າຫາກທ່ານໃດມີແຜນເດີນທາງ ຢ່າລືມເອົາເຂົ້າເນາະ ອາຫານການກິນຂຶ້ນເຮືອມາພ້ອມພີ່ນ້ອງ ເພາະວ່າໝົດວັນເນາະ ຈະບໍ່ມີບ່ອນແວ່ກິນເຂົ້າ. ສະນັ້ນຕ້ອງໄດ້ມີອາຫານການກິນ ແຕ່ວ່ານ້ຳດື່ມຕ່າງໆກໍມີບໍລິການຢູ່ເຮືອ. ສະນັ້ນກຽມມາກໍດີເຊັ່ນກັນພີ່ນ້ອງ. ສຸດຍອດເລີຍເນາະ. ດຽວສຳລັບມື້ນີ້ອຸ່ນໃຈກໍຊິຂໍຈົບໄວ້ພຽງສ່ຳນີ້ກ່ອນເນາະ ສຳລັບຄລິບນີ້. ແຕ່ວ່າມື້ອື່ນຫັ້ນອຸ່ນໃຈກໍຊິພາຂີ່ເຮືອຂຶ້ນຕໍ່ພີ່ນ້ອງ ຂຶ້ນໄປທີ່ຫ້ວຍຊາຍຕໍ່ເນາະ ມື້ອື່ນເນາະ. ໂອເຄ ພີ່ນ້ອງ ກໍຊິປະມານນີ້ເນາະ. ຈັ່ງໃດກໍເຊັ່ນເກົ່າເຊັ່ນເດີມ ຂອບໃຈທຸກໆທ່ານທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດ. ກໍຫວັງວ່າຖ້າຫາກທ່ານໃດເຂົ້າມາແລ້ວ ກໍຄົງຈະເຂົ້າໄປກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເຮັດຄລິບຕໍ່ໆໄປເນາະພີ່ນ້ອງເນາະ. ເຈີກັນຄລິບຕໍ່ໄປ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປສ່ຳນີ້. ສະບາຍດີພີ່ນ້ອງ.